ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບເລື່ອງຂອງຄົນຕ່າງປະເທດທີ່ວ່າອາໄສຢູ່ໃນຂອບເຂດນະຄອນຫຼວງວຽງຈັນໃນປັດຈຸບັນຖືວ່າເພີ່ມຂຶ້ນຢ່າງເຫັນໄດ້ຊັດ, ໂດຍສະເພາະກຸ່ມຄົນຜິວສີ ຫຼືວ່າຄົນຜິວດຳ ແມ່ນມີໃຫ້ເຫັນຕາມທ້ອງຕະຫຼາດທົ່ວໄປ ແລະ ກໍຕາມທີ່ສາທາລະນະ. ອັນນີ້ເປັນເລື່ອງທີ່ບໍ່ຄ່ອຍປົກກະຕິ ແລະ ກະລ່າສຸດກໍມີແຟນເພຈຊື່ນຸດຊອບ ຝາກເປັນອຸທາຫອນຄະຕິເຕືອນໃຈໃຫ້ລະວັງໂຕຫຼາຍຂຶ້ນ. ໂພສນີ້ຖືກເຜີຍແຜ່ໃນເວລາ 9 ໂມງກັບ 26 ນາທີ ຂອງວັນທີ 7 ເດືອນ 11 ປີ 2025 ກໍຄືມື້ນີ້ນີ້ເອງ. ຍິງສາວໂພສບອກວ່າ ເຫດການນີ້ໄດ້ເກີດຂຶ້ນທີ່ເຮືອນຂອງລາວ ທີ່ບ້ານສີວິໄລ ຄຳຮຸ່ງ ມື້ວານນີ້ ກໍຄືວັນທີ 6 ເດືອນ 11 ປີ 2025 ໃນເວລາ 15 ໂມງ 00 ນາທີ. ເລື່ອງມີຢູ່ວ່າ ມີເຮືອນເຊົ່າຢູ່ຕິດກັບເຮືອນຂອງລາວ ກໍຄືເຮືອນຜູ້ທີ່ວ່າໂພສເຕືອນ, ເຈົ້າຂອງເຮືອນໄດ້ໃຫ້ເຊົ່າ, ໄດ້ປ່ອຍໃຫ້ຄົນເຖື່ອນ ຫຼືວ່າຄົນຕ່າງດ້າວທີ່ບໍ່ຮູ້ຈັກທີ່ໄປທີ່ມາ ເຂົ້າມາເຊົ່າເຮືອນຢູ່ເປັນຈຳນວນຫຼາຍຄົນ. ສະຫຼຸບຄືເປັນແກ້ງໂຈນ. ຫຼັງຈາກທີ່ວ່າພວກນີ້ໄດ້ມາຢູ່ ມັນມີສະພາບ ຫຼືວ່າມີຄວາມບໍ່ປົກກະຕິ, ເຈົ້າໜ້າທີ່ເລີຍລົງມາກວດ ແລະ ທຳການຈັບກຸມໄດ້ແປດຄົນ. ແລະ ນີ້ບໍ່ແມ່ນເທື່ອທຳອິດທີ່ມັນເກີດຂຶ້ນສຳລັບເຫດການໃນລັກສະນະແບບນີ້, ມັນຫຼາຍເທື່ອແລ້ວ, ແຕ່ເທື່ອນີ້ໜັກແຮງກວ່າທຸກຄັ້ງ. ຈາກນັ້ນຜູ້ໂພສຍັງໄດ້ຝາກເຕືອນສະຕິເຈົ້າຂອງເຮືອນທຸກໆບ່ອນທີ່ວ່າປ່ອຍໃຫ້ຄົນແປກໜ້າ ຫຼືວ່າຄົນຕ່າງດ້າວ, ຄົນເຖື່ອນມາເຊົ່າເຮືອນ, ຢ່າເຫັນແກ່ຜົນປະໂຫຍດຂອງຕົນເອງໂດຍບໍ່ຄຳນຶງເຖິງຜົນຕາມມາ, ໃຫ້ກວດເຊັກປະຫວັດ, ໃບພັກເຊົາຕ່າງໆ ຕ້ອງຖືກຕ້ອງ ແລ້ວຈັ່ງປ່ອຍໃຫ້ເຂົາເຈົ້າເຂົ້າມາເຊົ່າ, ເພາະວ່າຄົນທີ່ມີເຮືອນທີ່ວ່າຢູ່ອາໄສຢູ່ໃກ້ກັບຫ້ອງເຊົ່າ ຈະຮູ້ສຶກວ່າບໍ່ປອດໄພ ເມື່ອມີຄົນຕ່າງຊາດເຂົ້າມາເຊົ່າອາໄສຢູ່ຈຳນວນຫຼາຍຄົນ. ແລະ ລາວຍັງບອກຕື່ມອີກວ່າ ເຫດການເຈົ້າໜ້າທີ່ລົງກວດໃນມື້ວານນີ້ ປານສະແດງໜັງ ເພາະວ່າມັນເປັນບຸນຂອງລາວເນາະ, ກໍຄືເຈົ້າໜ້າທີ່ລົງໄປກວດ ກໍຄືເກີດເຫດການແບບວ່າແຕກສະໜັ່ນເນາະ ແລ້ວກະລາວບອກວ່າເປັນບຸນຂອງລາວທີ່ລາວບໍ່ຢູ່ເຮືອນໃນມື້ນັ້ນຕອນເກີດເຫດ, ເພາະວ່າຕອນທີ່ເຈົ້າໜ້າທີ່ເຂົາຈັບກຸມ ລາວບອກວ່າຢ້ານຕົນເອງຖືກຈັບເປັນໂຕປະກັນ, ເພາະວ່າພວກທີ່ວ່າເປັນຄົນຕ່າງຊາດເຂົ້າມາເຊົ່ານັ້ນ ເຂົາເຈົ້າມີອາວຸດຄົບມື, ແຖມປີນເຂົ້າມາໃນເພດານເຮືອນຂອງລາວ ຈົນເພດານເຮືອນຂອງລາວໝຸ່ນອຸ້ຍປຸ້ຍ ແລະ ຍັງບໍ່ຮູ້ວ່າພາກສ່ວນໃດຈະມາຮັບຜິດຊອບກັບຄວາມເສຍຫາຍທີ່ເກີດຂຶ້ນ. ອັນນີ້ກໍຄືແຟນເພຈນຸດຊອບເນາະ ທີ່ວ່າເພິ່ນໄດ້ໂພສເຕືອນສຳລັບຄົນໃນສັງຄົມ ແລ້ວກະມີຮູບປະກອບ ກໍຄືມີການຈັບກຸມຜູ້ຊາຍຈຳນວນຫຼາຍຄົນເນາະ, ເຊິ່ງວ່າພາບກໍບໍ່ຄ່ອຍຊັດປານໃດ ແຕ່ວ່າມີຄົນນຳສະເໜີຂ່າວນີ້ຄ່ອນຂ້າງທີ່ຈະຫຼາຍ ແລ້ວກະຫຼາຍຄົນກໍສະແດງຄວາມຄິດຄວາມເຫັນຄ້າຍໆກັນ ເນື່ອງຈາກວ່າຫຼາຍຈຸດກໍມີຄົນລັກສະນະດຽວກັນທີ່ວ່າເຊົ່າອາໄສຢູ່. ຫຼັງຈາກນັ້ນເນາະ ມີຊາວເນັດເຂົ້າມາສະແດງຄວາມຄິດຄວາມເຫັນຈຳນວນຫຼາຍວ່າ ແຖວໆບ້ານຂອງເຂົາເຈົ້າກໍມີຄົນລັກສະນະດຽວກັນ ກໍຄືຄົນຜິວສີ ຫຼືວ່າຄົນຜິວດຳ ມາເຊົ່າອາໄສຢູ່ໃນຫ້ອງດຽວກັນຈຳນວນຫຼາຍຄົນ. ກໍຄືມີກຸ່ມຄົນແປກໜ້າທີ່ວ່າເປັນຄົນຕ່າງປະເທດເນາະ ເຂົ້າມາອາໄສຢູ່ແບບກະທັນຫັນ ກໍຄືທີ່ຜ່ານມາບໍ່ເຄີຍເຫັນ, ແຕ່ວ່າໃນປັດຈຸບັນກໍຄືມາຢູ່ພ້ອມກັນຫຼາຍໆຄົນໃນຫ້ອງດຽວກັນ ຫຼືວ່າເຊົ່າຫຼາຍຫ້ອງ ແຕ່ຢູ່ເປັນກຸ່ມເປັນກ້ອນ, ເຊິ່ງວ່າມັນຜິດປົກກະຕິກວ່າເມື່ອກ່ອນ ແລະ ກະມັກຈະພົບຄົນຜິວສີ ຫຼືວ່າຄົນດຳຕາມສະຖານທີ່ຕ່າງໆ ບໍ່ວ່າຈະເປັນຮ້ານສະດວກຊື້, ຮ້ານຂາຍຍ່ອຍທົ່ວໄປ ຫຼືວ່າຕະຫຼາດ, ແມ້ແຕ່ທີ່ສາທາລະນະບາງບ່ອນກໍພົບເຈີຄົນດຳທີ່ບໍ່ໜ້າຈະແມ່ນນັກທ່ອງທ່ຽວທົ່ວໄປ. ໃນປັດຈຸບັນແມ່ນເຫັນໄດ້ຊັດວ່າຄົນຕ່າງຊາດເນາະ ທີ່ເຂົ້າມາອາໄສຢູ່ໃນຂອບເຂດນະຄອນຫຼວງວຽງຈັນແບບຜິດປົກກະຕິນີ້ ສາມາດເຫັນໄດ້ດ້ວຍຕາເປົ່າວ່າມັນເພີ່ມຂຶ້ນກວ່າເມື່ອກ່ອນເນາະ ສຳລັບໃນຂອບເຂດນະຄອນຫຼວງວຽງຈັນ, ໂດຍສະເພາະກຸ່ມຄົນຜິວສີ ຫຼືວ່າຄົນຜິວດຳ ມາອາໄສຢູ່ແບບເປັນກຸ່ມເປັນກ້ອນ, ເວລາເດີນທາງໄປໃສກໍຈະໄປແບບຫຼາຍໆຄົນ, ໂດຍສະເພາະການແຈກຍ້າຍກັນຢູ່ໃນແຕ່ລະຈຸດ, ເຊິ່ງວ່າມີຊາວເນັດຫຼາຍຄົນກໍແຈ້ງເຂົ້າມາໃນແຟນເພຈວ່າ ແຕ່ລະຂອບເຂດເນາະ ກໍຈະມີກຸ່ມຄົນລັກສະນະແບບນີ້ໄປເຊົ່າຫ້ອງແຖວຢູ່ ຫຼືວ່າເຊົ່າເຮືອນຢູ່ໃກ້ກັບຊຸມຊົນຂອງເຂົາເຈົ້າ. ຕາມຄຳຄິດເຫັນຂອງຊາວເນັດທີ່ໃຫ້ຂໍ້ມູນໃນຄອມເມັນເນາະ ເຊິ່ງວ່າເຮົາເອງກໍໄດ້ເຂົ້າໄປອ່ານມາເປັນທີ່ຮຽບຮ້ອຍ ກໍຄືສັນນິຖານກັນວ່າ ກຸ່ມຄົນຜິວສີ ຫຼືວ່າຄົນດຳນີ້ ອາດຈະຍ້າຍມາຈາກເພື່ອນບ້ານ ຫຼືວ່າມາຈາກສາມຫຼ່ຽມທອງຄຳ ເຊິ່ງມີການປາບປາມແກ້ງອາຊະຍາກຳທາງເທັກໂນໂລຊີ ຫຼືວ່າສະແກມເມີ ໃນເພື່ອນບ້ານ ແລະ ກໍໃນລາວຢ່າງໜັກ. ເຊິ່ງເຮັດໃຫ້ກຸ່ມຄົນເຫຼົ່ານີ້ອາດຈະຕ້ອງເດີນທາງອອກຈາກຈຸດທີ່ເປັນທີ່ຕັ້ງຂອງສະແກມເມີ ເພື່ອທີ່ຈະຫຼົບໜີການຈັບກຸມ ແລະ ກະຈະກະຈາຍກັນໄປຕາມແຕ່ລະຈຸດ ເພື່ອບໍ່ໃຫ້ຖືກຈັບພ້ອມກັນ. ນີ້ກໍເປັນຄວາມສົງໄສຈາກຊາວເນັດທີ່ວ່າເຮົາໄດ້ໄປອ່ານມາ. ຖ້າເປັນລັກສະນະແບບນີ້ແທ້ເນາະ ກໍຄືສັງຄົມເຮົາອາດຈະຕ້ອງໄດ້ ລະມັດລະວັງໂຕຫຼາຍຂຶ້ນ ທີ່ຕ້ອງໄດ້ຮອບຄອບກັບການໃຊ້ຊີວິດ ແລະ ກໍຕິດຕາມພຶດຕິກຳຂອງເຂົາເຈົ້າ, ເພາະວ່າກຸ່ມສະແກມເມີຖືວ່າເປັນໄພອັນຕະລາຍສຳລັບປະຊາຊົນ, ເຊິ່ງມາຢູ່ປະປົນກັບຄົນທົ່ວໄປ ຍິ່ງມີຄວາມສ່ຽງທີ່ຈະເກີດອັນຕະລາຍ. ຊ່ວງນີ້ກໍຈະເຫັນຄົນຜິວສີ ຫຼືວ່າຄົນຜິວດຳເຊົ່າຫ້ອງຢູ່ແຕ່ລະຈຸດແຈກຢາຍກັນໄປ, ແຕ່ລະຫ້ອງຢູ່ຫຼາຍຄົນ ແລະ ກໍມັກພົບໃນຕະຫຼາດ ຫຼືວ່າຮ້ານສະດວກຊື້, ເຊິ່ງເບິ່ງແລ້ວມັນບໍ່ໜ້າຈະແມ່ນນັກທ່ອງທ່ຽວທົ່ວໄປ, ເພາະວ່າກຸ່ມເຫຼົ່ານີ້ຈະຢູ່ພາຍໃນຫ້ອງຊະເປັນສ່ວນໃຫຍ່. ມີເຈົ້າຂອງຫ້ອງແຖວເຮືອນເຊົ່າຫຼາຍແຫ່ງເນາະ ຫຼືວ່າຫ້ອງເຊົ່າເຮືອນເຊົ່າຫຼາຍແຫ່ງ ບໍ່ໄດ້ມີການຄັດກອງຄົນທີ່ວ່າເຂົ້າມາພັກ, ທັງໆທີ່ມັນຜິດສັງເກດພຽງເພາະເຫັນແກ່ຜົນປະໂຫຍດສ່ວນຕົນທີ່ຈະໄດ້ຈາກຄ່າເຊົ່າ. ຖ້າທ່ານເພິກເຊີຍເນາະ ສຳລັບເຈົ້າຂອງຫ້ອງເຊົ່າ ຫຼືວ່າເຮືອນເຊົ່າ, ຖ້າວ່າທ່ານເພິກເຊີຍໃນເລື່ອງນີ້, ທ່ານອາດຈະມີຄວາມຜິດໃນຖານໃຫ້ທີ່ພັກໂຈນ ຫຼືວ່າໃຫ້ທີ່ຕັ້ງຖານສະແກມເມີແບບຊົ່ວຄາວພາຍໃນຫ້ອງພັກຂອງທ່ານ, ເຊິ່ງອາດຈະໄດ້ຮັບຄວາມຜິດໄປດ້ວຍ ຫາກວ່າເຈົ້າໜ້າທີ່ກວດພົບວ່າລູກຄ້າທີ່ວ່າມາເຊົ່າຫ້ອງຂອງທ່ານເປັນສະແກມເມີ ຢ່າງທີ່ກາຍເປັນຂ່າວໃນຕອນນີ້. ສະນັ້ນທຸກຄົນຕ້ອງເປັນຫູເປັນຕາ ແລະ ກໍຊ່ວຍກັນສອດສ່ອງດູແລຕິດຕາມພຶດຕິກຳຂອງກຸ່ມຄົນແປກໆ ທີ່ວ່າມາເຊົ່າຫ້ອງແຖວ ຫຼືວ່າເຊົ່າເຮືອນຢູ່ໃກ້ບ້ານຂອງທ່ານ, ເພາະວ່າຊ່ວງນີ້ການປາບປາມສະແກມເມີມັນເກີດຂຶ້ນຢ່າງດຸເດືອດ, ບໍ່ວ່າແຕ່ໃນປະເທດຂອງເຮົາ, ໃນປະເທດເພື່ອນບ້ານຂອງເຮົາຍິ່ງດຸເດືອດກວ່າໃນປະເທດເຮົາອີກດ້ວຍເນາະ. ສະນັ້ນຕ້ອງໄດ້ລະມັດລະວັງ ເພາະວ່າຄົນກຸ່ມນີ້ກໍຄືອາຊະຍາກອນທີ່ເຮັດວຽກເປັນສະແກມເມີໃນການຫຼອກລວງຄົນຜ່ານສື່ສັງຄົມອອນລາຍ ແລະ ສື່ທີ່ເປັນອິນເຕີເນັດ. ສະນັ້ນຕ້ອງໄດ້ຊ່ວຍກັນສອດສ່ອງດູແລ, ໄດ້ຂໍ້ມູນຫຍັງກໍຕ້ອງລາຍງານໃຫ້ເຈົ້າໜ້າທີ່ທີ່ກ່ຽວຂ້ອງໄດ້ຮັບຮູ້ ແລະ ກໍຕິດຕາມພຶດຕິກຳໄປນຳກັນ ເພື່ອຄວາມປອດໄພຂອງສັງຄົມເຮົາ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ນຳສະເໜີໄດ້ໂດນໃຈ ວິເຄາະຕົງປະເດັນ ແຖມເນື້ອຫາກໍຟັງງ່າຍ ອັບເດດຂ່າວລາວທຸກແບບທຸກສະໄຕ ຟັງກັນສະບາຍສະບາຍ ທີ່ຊ່ອງ Time to Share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  ລາວ ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ Time to Share Time to Share Time to Share ລາວ ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share ລາວ ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ Time to Share Time to Share Time to Share ລາວ ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share ລາວ ລາວ. Subscribe for more video.